ໂອ້ ເດສວນຜັກ ເພາະວ່າຂ້ອຍແນມມາເຫັນຂຽວຢູ່. ໂລນເອງ. ໂອ້ ອ້າຍແບ້ຈະເປັນພະເອກໃນກ້ອງເດີນີ້ ອ້າຍແບ້ເດີ. ນີ້ແມ່ນອ້າຍແບ້. ມາເດີ ພາມາຕົກປາ. ນະ ຊິພາໄປຕົກປາ ເຈົ້າໃດກໍຮອດຍາມຕົກປາໄດ໋ນີ້. ຍັງອີກເດືອນໜຶ່ງ. ເປັນພະເອກສອງຊ່ອງນະ ອ້າຍແບ້. ຍັງອີກເດືອນໜຶ່ງກໍຊິພາກັນໄປຕົກປາແຫຼະ. ປານໄກ່ເຮືອນຄຽງກໍທ່ຽວໄປທ່ຽວມາຢູ່ຈັ່ງຊີ້ແຫຼະ. ເບິ່ງຊ່ອຍ. ຮະ? ກັບແມ່ເພິ່ນແລ່ນກວນກັນ. ເຫັນໝາ. ເບິ່ງຊ່ອຍເດີ ອ້າຍເດີ. ສະບາຍດີພີ່ນ້ອງ ມາອີກແລ້ວເດີນີ້ເດີ. ກັບມາແຕ່ເອົາເປັດ ແລ້ວກໍມາເຮືອນເອື້ອຍຕໍ່ ພາມາເລາະເບິ່ງຮົ້ວເບິ່ງສວນອີກຄືເກົ່າ. ໄປເບິ່ງອັນນັ້ນ ລາວໄລ່ເປັດມາສອງໂຕຫັ້ນເດ ແລ້ວກໍເລີຍວ່າຊິເອົາໄປປ່ອຍໄວ້. ເອື້ອຍວ່າໃຫ້ຖ່າຍເອົາຫຼາຍໆ ເພາະວ່າໂຄສະນາຂາຍຕົ້ນໄມ້ນຳລາວວ່າ. ເອົາ ຖ້າໂບໂບໄປໃສເອື້ອຍ? ໂບໂບບໍ່ເຫັນ. ໂອ້. ໂອ້ ໝໍໂບໂບຈັດການວ່າຕິ. ມາເບິ່ງເປັດເບິ່ງໄກ່ແລ້ວພີ່ນ້ອງ ບັນຍາກາດແຄມໜອງ. ນີ້ ເບິ່ງເປັດເບິ່ງໄກ່ ເບິ່ງຮົ້ວເບິ່ງສວນ. ອັນນີ້ຍາມອັນນີ້ ອັນແຕ່ປີກ່ອນຫັ້ນມີຮອດອັນນັ້ນໄດ໋ເນາະ ມີຮອດຜຳເນາະ ເອື້ອຍໝີເນາະ ຢູ່ໃນໜອງນີ້ເນາະ. ປີກ່ອນໆມີຜຳ. ຮະ? ແຕ່ກີ້ມີຜຳ ບັດນີ້ມັນໄຫຼໜີໄປເບິດ. ບັດນີ້ຈັກມັນໄປໃສເບິດແຫຼະ ໄຫຼໜີເອງ. ບໍ່ ເຂົາວ່າຜັກຕົບມາປູກແຫຼະ ມັນຊິຂ້າຜຳ ເຂົາວ່າຜັກຕົບມາປູກມັນກໍເລີຍຂ້າ. ໂອ້ ໄດ້ຍິນອັນນັ້ນອ້າຍແດງມາເວົ້າ. ມັນແພ້ຜັກຕົບ ຜຳແພ້ຜັກຕົບ. ມາເບິ່ງອັນນັ້ນເດີພີ່ນ້ອງ ພາມາເລາະເບິ່ງເປັດເບິ່ງໄກ່. ມາເບິ່ງອ້າຍ ແຕ່ກ່ອນຈະມີຈັກໂຕແຫຼະເປັດ? ແຕ່ກ່ອນຈະມີຈັກໂຕເປັດຈ້ະ? ມີສອງໂຕ ໂຕແມ່ກັບໂຕຜູ້. ຕັດໄດ້ບໍ່? ລາວຕັດປີກໄວ້ແລ້ວ. ລາວກໍບໍ່ຢາກມີ ມີແຕ່ກ່ອນມີສອງໂຕ ໄປໃສລະຊັ້ນ ຄືບໍ່ເຫັນ? ໝາກໂບໂບມັນຫາໂຕໜຶ່ງ. ໂອ້ ສົງໄສມັນໄປລອຍນ້ຳຢູ່ພຸ້ນຕິບໍ່ ໂຕ ຍັງໂຕໜຶ່ງໂຕຜູ້ ຜູ້ດີ ຜູ້ດີເນາະ ຊັ້ນນັ້ນເນາະ. ດຽວນີ້ໄກ່ຈະຍັງຈັກໂຕເອື້ອຍ? ໄກ່ຍັງຈັກໂຕ? ແປດໂຕ. ໄອ້ໂກ້ ເຈົ້າບໍ່ເຮັດເຮືອນນີ້? ເຮືອນ. ໂອ້ ຄັກເວີຍເນາະ ລາວເຮັດເປັນເວີຍ. ມາໄວ້ນີ້ ຄືວ່າເປັນຕາຮັກຫັ້ນດອກ ເຮັດປອກເທັກຕະປອກຢູ່ ເຮັດໃຫ້ເຖົ້າໂບໂບວ່າຕິ ກັບເຖົ້າອັນນີ້ຢູ່. ມັນໄປໃສ? ມັນບໍ່ໜີດອກເນາະ ມັນເຄີຍຢູ່ແລ້ວພໍແຮງ. ບໍ່ໜີດອກ. ບັນຍາກາດພີ່ນ້ອງ ລາວຕັດປີກມັນ ມັນບິນບໍ່ໄດ້. ຕາມອັນນັ້ນ ແຄມບ້ານແຄມເຮືອນ ສວນຫຼັງບ້ານ ເຈົ້າຂອງສວນຊື່ວ່າ ໝີເນີເຊີຣີ ໃຜສົນໃຈຕົ້ນໄມ້ມາທາງນີ້ ໃກ້ຊິຮອດຍາມປູກແລ້ວ ເດີພີ່ນ້ອງເດີ. ມີຫຼາຍຊະນິດຕົ້ນໄມ້ລາວເຮົາ. ຢານາງ ຕົ້ນມະກອກ ໝາກຜັກກະໂລນ ຜັກສະເມັກ ມີເບິດ. ຫຼາຍຢ່າງຫຼາຍແນວເນາະ. ແມ່ນ ຫຼາຍຢ່າງຫຼາຍແນວ. ເຂົ້າມາເບິ່ງໄດ້ ໃກ້ຊິຮອດແລ້ວ ຍາມປູກ ຈັກໜ່ອຍກໍໄປເອົາມາອີກຢູ່ລຸຍໄຊນາເນາະ ເອື້ອຍໝີເນາະ. ໄປເອົາຕົ້ນໄມ້ມາ ເດືອນ 3 ກໍໄປເອົາອີກ. ເອົ້າ ປາຊິວຊະບໍ່ຫັ້ນແຕກບຶນໆ. ທ້າຍເດືອນ 3 ໄປເອົາຕົ້ນໄມ້ມາອີກ ເອົາຕົ້ນໄມ້ມາຂາຍ. ເປັດຜູ້ຍັງໂຕໜຶ່ງ ເຫຼືອຖ້າໂບໂບຈັດການໂຕໜຶ່ງເນາະ. ໄປເລາະເບິ່ງອັນນັ້ນສວນຜັກທຽມອີກກ່ອນ. ລ້ຽງເປັດລ້ຽງໄກ່ໄວ້ ພໍໄດ້ເກັບໄຂ່. ໂອ້ ປາຊິວບໍ່ ເອື້ອຍໝີ ແຕກບຶນໆນີ້. ຂອງນ້ຳມັນ ນ້ຳບໍ່ບົກຈັກເທື່ອເນາະ ມັນກະມີໄວ້ເລີຍ ເກີດຂຶ້ນເອງຕາມອັນນີ້ ມັນຢູ່ໃນນີ້. ເຜີໆນີ້ມີປາການະ ປາໝໍ. ນີ້ປາກາ ໄປຍ່າງ ແລ້ວນີ້ມັນເຂົ້າໃນຂອງ. ໂອ້ ຂ້ອຍອັນນັ້ນ ໂອ້ ມີປາກາອີກບໍ່? ກຸ້ງຖອຍຫຼັງນີ້ ມັນໄປເຂົ້າໃນຂອງ ກຸ້ງຖອຍຫຼັງ. ບັດຍາມນັ້ນມີກຸ້ງຖອຍຫຼັງອີກລະ ຍາມອັນເຮົາໄປຕຶກເບັດຫັ້ນເນາະ ຍາມໄປຕຶກເບັດ. ນີ້ແມ່ນສວນຜັກ ສ ສວນຜັກອ້າຍໂກ້ຂ້ອຍເຮັດ ສັກອັນນັ້ນ ຜັກທຽມເພິ່ນ ປີນີ້ບໍ່ຄ່ອຍງາມປານໃດ. ອັນນັ້ນກໍແມ່ນບ້ານຄົນລາວຄືກັນພີ່ນ້ອງ. ສະບາຍດີອ້າຍເບ້. ເດ້ ເຮັດອີຫຍັງ? ໂອ້ ນັ່ງກິນລົມຊົມວິວ ເປັນຕາມ່ວນເນາະອ້າຍເບ້ເນາະ. ອ້າຍເບ້ຈະປູກຜັກຊະບໍ່ອ້າຍ? ຄືແນມໄປຂຽວກຸ້ມຢູ່ ຈະປູກຜັກບໍ່? ໂອ້ ມັນເກີດເອງ. ໂອ້ ນີ້ກຸ່ມບ້ານຄົນລາວແຖວນີ້ພີ່ນ້ອງ. ຍ່າງມາພີ້ອີກປານນີ້. ຫື? ໂອ້ ໝາລາວເປັນແຄນເຊີບໍ່? ເທັກເທວ ເທັກເທວ. ດຽວຈັ່ງຊິຍ່າງໄປຫາອ້າຍເບ້ເບື້ອງນັ້ນ. ຍ່າງມາເບື້ອງນີ້ກ່ອນ. ໂອ້ ກອງຟືນລາວ ແບບບ້ານເຮົາສົດໆເດີພີ່ນ້ອງເດີ. ພີ້ເດ ອັນນີ້ແມ່ນກຣີນເຮົາລາວ ຕົ້ນໄມ້ ເອົາເຂົ້າຍາມໜາວ. ບໍ່ໄດ້ຢູ່ຊື່ໆອ້າຍຂ້ອຍ ເບິດມື້ກໍເບິດເວັນ. ສົງໄສຊິກຽມອັນ ປູກຜັກອັນນັ້ນ ປູກຜັກໃຫ້ນ້ອງຂາຍພີ້. ຜັກຫອມປ້ອມຫຼາຍບໍ່ຫຼາຍເນາະ ມັນເກີດເນາະ. ເຂົ້າໄປເບິ່ງກຣີນເຮົາພີ່ນ້ອງ ກຣີນເຮົາຍາມໜາວ. ຕົ້ນໄມ້ກໍບໍ່ຄ່ອຍງາມປານໃດເນາະ ເອື້ອຍມີເນາະ ຫາກກໍໂອເຄຢູ່ ມັນຍາມໜາວ. ພາກັນຍ່າງເລາະດິນພີ່ນ້ອງ ເລາະຮົ້ວເລາະສວນ. ໄປເບິ່ງ ຊິຖ່າຍໃຫ້ເບິ່ງ. ເຂົ້າໄປເບິ່ງໜ້ອຍໜຶ່ງ. ໄປຖ່າຍເບິ່ງໜ້ອຍໜຶ່ງນີ້ ຢູ່ນີ້ ດຽວຈັ່ງຊິຍ່າງອອກໄປພຸ້ນ. ເດ້ ຕົ້ນອັນນັ້ນ ໃນຕົ້ນດອກແຄຍັງມີ ໃສ່ ຈົນບໍ່ຈື່ຂອງເຈົ້າຂອງ ເອົາມາໄວ້ນຳເອື້ອຍ. ມັນງາມໂພດຈົນບໍ່ຈື່ ມີເອົາມາໄວ້ນຳລາວ ເພາະວ່າຢ້ານມັນຕາຍຍາມໜາວເນາະ. ໂອ້ ຍັງເສີຍ. ເອົາ ຄືງາມມາຢູ່ນຳເຈົ້າເອື້ອຍມີ. ປີນີ້ມັນບໍ່ໜາວ. ຄັນມັນໜາວ ແລ້ວກໍຕົ້ນມະກອກຢູ່ແຖວນັ້ນ ຊ້ອນກັນໄວ້ຢູ່ແຖວນັ້ນ. ຂ້ອຍເອົາມາໄວ້ ຕົ້ນມະກອກ ຕົ້ນມະຂາມ ຈັກຢູ່ໃສ. ອາກາດ 70 ປາຍ ຈັກຊິວ່າສ່ຳໃດ. ງາມເສີຍ ຕົ້ນໝາກຫຸ່ງ ຢູ່ນຳເຈົ້າຂອງຫັ້ນບໍ່ໄດ້ງາມຊ້ຳ. ຕົ້ນມະກອກນີ້ໄວ້ດົນຊິເບິດ. ຢາເພິ່ນກໍດີເດ້. ອັນນີ້ແມ່ນໝາກອີ່ຫຍັງເດ້ ໝາກກ້ຽງບໍ່ນີ້ເອື້ອຍມີ ຫ້ອຍຕົ້ນຢູ່ນີ້. ໝາກນາວ. ໂອ້ ໝາກນາວໃຫຍ່ ຊິເອົາໃນມັນໄປກາ. ໂອ້ ຕົ້ນໃຫຍ່ແທ້ໃຫຍ່ວ່າ. ສຸກແລ້ວໄດ໋ນີ້. ສຸກແລ້ວບໍ່? ໝາກນາວໃຫຍ່. ໝາກນາວໃຫຍ່. ເດ້ພີ່ນ້ອງ. ໂອ້ ໝາກກ້ຽງໃຫຍ່ກໍເປັນດອກເລີຍເດ້. ໝາກກ້ຽງແນວໜ່ວຍໃຫຍ່ໄດ໋. ໃສ່ ໝາກກ້ຽງໃຫຍ່. ອັນນີ້ເສຍຜັກຫວານ. ໂອ້ ເຈົ້າກ້າຜັກຫວານບໍ່? ເລີ່ມຊິຮອດຍາມແລ້ວເດ້. ແນວຜັກຫວານນະ ໃສ່ ດອກຫຼາຍແທ້ຫຼາຍວ່າ. ດອກມັນເຫັນບໍ່ ເຕັມຢູ່. ພີ້ ເຕັມຢູ່ ດອກເພິ່ນ ເປັນແທ້ເປັນວ່າ ເປັນຫຼາຍເນາະ ເຈົ້າໜ້ອຍໄດ໋ນີ້. ເຮົາບໍ່ຮູ້ວ່າໝາກຫັ້ນຊິຈັບຫຼາຍຢູ່ບໍ່ນະ. ດອກຫັ້ນເປັນຫຼາຍຢູ່. ພຸ້ນ ໝາກພິກໝາກເຂືອເພິ່ນ ມັນຍາມໜາວບໍ່ປານໃດດອກພີ່ນ້ອງເອີຍ. ໝາມັນມາໄລ່ໂຕໜູ ມັນກໍໄດ້ຢຽບໝຸ່ນໄປ ເດ້. ໝາກເຜັດ ພໍໄດ້ເກັບກິນຢູ່ເນາະ. ແຕ່ບໍ່ຫຼາຍປານໃດຍາມໜາວ. ຍ່າງອອກໄປອັນນັ້ນ ສະບາຍດີອ້າຍຢູ່ຂ້າງເຮືອນກ່ອນ. ສະບາຍດີອ້າຍ ມາສ່ອງເບິ່ງເຈົ້າກ່ອນ ມາຢ້ຽມຢາມຖາມຂ່າວລາວກ່ອນ. ໝາຈະເປັນແນວໃດ? ຮະ? ໂອ້ ໄດ້ຍິນເອື້ອຍມີລາວວ່າ ໄດ້ຍິນເອື້ອຍມີວ່າມັນເປັນແຄນເຊີວ່າຊັ້ນ. ຈະຢູ່ຄົນດຽວຊະບໍ່ອ້າຍແບະ? ບໍ່ ຢູ່ກັບຫຼານ. ໂອ້ ໂອ້ ເດ້ສວນຜັກ ເພາະວ່າຂ້ອຍແນມມາເຫັນຂຽວຢູ່. ໂລນເອງ. ໂອ້ ອ້າຍແບະຈະເປັນພະເອກໃນກ້ອງເດີນີ້ ອ້າຍແບະເດີ. ນີ້ແມ່ນອ້າຍແບະ. ນະ ມາເດີ ພາມາຕົກປາ. ນະ ຊິພາໄປຕົກປາ ເຈົ້າໃດກໍຮອດຍາມຕົກປາໄດ໋ນີ້. ຍັງອີກເດືອນໜຶ່ງ. ເປັນພະເອກສອງຊ່ອງນະອ້າຍແບະ. ຍັງອີກເດືອນໜຶ່ງກໍຊິພາກັນໄປຕົກປາແຫຼະ. ບ້ານໃກ້ເຮືອນຄຽງກໍທ່ຽວໄປທ່ຽວມາຢູ່ຈັ່ງຊີ້ແຫຼະ. ເບິ່ງຊ່ອຍ. ເປັນໄງເດ້? ຮະ? ກັບແມ່ເພິ່ນແລ່ນກົ້ນກັນ. ເຫັນມາ ເບິ່ງຊອຍເດີ ອ້າຍເດີ ເບິ່ງຊອຍກັນ ໝາແມວ ຢ້ານມັນຂົບກັນ ມັນແລ່ນມານະ ຢ້ານໝາຂົບແມວ ຢ້ານແມວຂົບໝາ ໝາຕິຊິຂົບແມວເນາະ. ຊິຜ່າຕັດຫັ້ນບໍ່? ປາດຂາຫັ້ນບໍ່? ໂອ້ ປາດຂາໝາເປັນແຄນເຊີ. ໂອ້ ແມ່ນບໍ່? ແລະອັນ ໃຜຊິພາໄປສະນັ້ນມື້ວັນສຸກ? ໂອ້ ລູກສາວເອື້ອຍເດືອນຫັ້ນບໍ່? ໂອເຄ ໂອ້ ລາວຊິເອົາເວເຄຊັນໄປ. ເຮືອນໃຜຫັ້ນເອື້ອຍເບະ? ຫຼັງນັ້ນ. ຮະ? ໂອ້ ຄົນອັນນັ້ນບໍ່? ໂອ້ ຄົນແມັກ. ໂອ້ ຊື້ຢູ່ເຮືອນຫຼັງນັ້ນເດ້ ເຮືອນບັກຕຸ້ຍຢູ່ນີ້. ຮະ? ຂ້າງເຮືອນປະຕູເດ້ ຫຼັງນັ້ນຂາຍໃຫ້ມັນແກ່ມານີ້ເດ້. ໂອ້ ກໍຜູ້ນັ້ນຂາຍເຮືອນຫຼັງນີ້ເອື້ອຍມີ ຜູ້ນັ້ນຂາຍເຮືອນຫຼັງນີ້. ໂອ້ ມັນຂາຍແລ້ວບໍ່? ເອົາ ກໍຍ້າຍມັນນີ້ເດ້ ຍ້າຍມາຢູ່ນີ້. ບໍ່ລະ ມັນຂາຍບັກ ກໍໄດ້ຊື້ເອົາ. ຂາຍ ແມ່ນນະ ໂຕນີ້ ເຮືອນຫຼັງນັ້ນ ນີ້ ບັກອັນນັ້ນມັນຂາຍ. ບັກເຈສັນມັນຂາຍໃຫ້ເຂົາ ເຮືອນເກົ່າມັນ ເຮືອນເກົ່າຫຼັງນັ້ນຂາຍໃຫ້ຫຼັງນີ້ເນາະ. ຫຼັງໃໝ່ມາໃສ່. ຜູ້ນັ້ນຊື້ຫຼັງໃໝ່ ຫຼັງນີ້ຢູ່ ມັນ ຊິໃຫ້ຄົນເຊົ່າຕິ. ແປງຫຍັງ? ໂອ້ ແປງແຕ່ເຫິງແລ້ວບໍ່ແລ້ວຄັນຈ້ະ. ມາເລາະເບິ່ງທາງນີ້ໜ້າບ້ານກ່ອນເດີ ໜ້ອຍໜຶ່ງ ອ້າຍແວະມາເລາະເບິ່ງ. ຂ້ອຍບໍ່ໄດ້ອັນນີ້ ຂ້ອຍບໍ່ໄດ້ ຂ້ອຍຊິມາລັກເອົາກ້ອນດິນຈີ່ເຈົ້ານີ້ຢູ່ທາງແຄມ ເພາະວ່າຂ້ອຍຊິເຮັດສວນຢູ່. ຂ້ອຍເປົ້າໝາຍຂ້ອຍໄດ້ນີ້ ຂ້ອຍມາເບິ່ງນີ້ ອັນຊິມາເອົາກ້ອນດິນຈີ່ນີ້ແຫຼະໄປໃສ່. ໂອ້ ລາວບໍ່ໄດ້ປູກຍາກ ມັນເກີດເອງ. ອ້າຍແບ້ເຝົ້າຊັບ ໃນມັນໂດນດົງກະອັນນີ້. ອ້າຍໂກ້ເຮັດຫຍັງນີ້? ເອົາອັນນີ້ອ້ອມ ແລ້ວກະເອົາໃບໄມ້ໃສ່ ເອົາຝຸ່ນມາໃສ່. ຕົ້ນໝາກອັນນີ້ເດົາ ຕົ້ນໝາກອັນນັ້ນເດົາ ໝາກຫຍັງວະອ້າຍໂກ້? ເພີເຊມອນ. ທາງນັ້ນໄປກໍແມ່ນບ້ານຄົນລາວອີກໄດ໋ພີ່ນ້ອງ. ມື້ໜ້າຊິພາຍ່າງໄປອີກ. ມື້ນີ້ຫັ້ນຮອດແຕ່ພຽງສ່ຳນີ້ ຍ່າງຮອດແຕ່ສ່ຳນີ້. ພາກັນມາແຕ່ຊື້ເປັດ ແລ້ວກໍໄດ້ວ່າຕໍ່ເລີຍ ຊື້ເປັດຊື້ໄກ່. ຈົບຄລິບນີ້ພີ່ນ້ອງ ຄລິບໜ້າເຈີກັນໃໝ່ເດີ. ຂອບໃຈຫຼາຍໆທີ່ເຂົ້າມາເບິ່ງມາຮັບຊົມ.